ສະບາຍດີ, ຊິມາສ້າງວິດີໂອຕໍ່ຈາກວິດີໂອທີ່ແລ້ວເນາະ ກ່ຽວກັບການນຳໃຊ້ໂປຣແກຣມ Autodesk Land. ຫຼັງຈາກທີ່ເຮົາໄດ້ເພີ່ມຂໍ້ມູນເຂົ້າໄປໃນ Land Project ຂອງເຮົາເປັນທີ່ຮຽບຮ້ອຍແບບນີ້ແລ້ວເນາະ ໃນວິດີໂອທີ່ແລ້ວນີ້ ໃຜບໍ່ຈື່ກໍກັບຄືນໄປເບິ່ງ. ເຮົາກໍຈະມາເພີ່ມ point ເນາະ, ການເພີ່ມ point ການ add point ເຂົ້າມາໃນໂປຣແກຣມ ເພື່ອທີ່ຈະໃຊ້ໃນການແຕ້ມແບບ ກໍຈະເຂົ້າໄປທີ່ point ແລ້ວກໍເຂົ້າໄປທີ່ import export ເຮົາເຂົ້າມາ import point. ຈະຂຶ້ນໜ້ານີ້ມາເນາະ, ໃຫ້ເຮົາມາເລືອກທີ່ຊ່ອງ format. ສຳລັບການເລືອກໃນຊ່ອງ format ນີ້ ເຮົາກໍຈະເບິ່ງຢູ່ທີ່ພາສາອັງກິດ ຕົວພິມໃຫຍ່ທາງໜ້ານີ້ເນາະ. ເຮົາຕ້ອງເບິ່ງວ່າຂໍ້ມູນຂອງເຮົາທີ່ເຮົາຈະໃຊ້ເພີ່ມໃຊ້ add ເຂົ້າມານັ້ນ ມັນລຽງດ້ວຍພາສາອັງກິດຕົວໃດ. ສະນັ້ນເຮົາຈຳເປັນຕ້ອງໄດ້ເປີດຂໍ້ມູນຂອງເຮົາຂຶ້ນມາເບິ່ງ, ກໍຈະມາເປີດເບິ່ງເນາະ. ໃສ່ຂໍ້ມູນຕົວນີ້ ເຮົາກໍເປີດເບິ່ງຂໍ້ມູນຕົວນີ້ ນີ້ເນາະ. ເຮົາກໍຈະເຫັນວ່າມັນລຽງດ້ວຍຕົວ P ຕົວ E ຕົວ N ຕົວ Z ຕົວ D ນີ້ເນາະ, ແຖວນີ້ເນາະ P E N Z D. ຈາກນັ້ນເຮົາກໍປິດອອກ, ຖ້າວ່າເຮົາບໍ່ປິດ ມັນກໍຈະບໍ່ສາມາດ add ເຂົ້າໄປໃນໂປຣແກຣມໄດ້, ສະນັ້ນຈຳເປັນຕ້ອງໄດ້ປິດອອກກ່ອນ Excel ນີ້ເນາະ. ກໍເຂົ້າມານີ້ເນາະ, ເມື່ອກີ້ມັນ P E N Z D ແມ່ນບໍ່? ກໍເປັນຕົວນີ້ເນາະ P E N Z D ແມ່ນບໍ່? P E N Z D ສ່ວນໃນວົງເລັບກໍຄືນາມສະກຸນຂອງໄຟລ໌ຂອງເຮົານັ້ນເອງ, ກໍຄືເຮົາໄດ້ເຊບເປັນຄອມມາແມ່ນບໍ່? ອັນນັ້ນກໍຕິກເອົາຕົວນີ້ເລີຍ, ຈາກນັ້ນກໍເຂົ້າມານີ້ເນາະ Single File ຕິກນີ້ເພື່ອເລືອກໄຟລ໌. ຂ້າພະເຈົ້າຈະອອກໄປຢູ່ນອກກ່ອນເນາະ, ຢູ່ໃນຊ່ອງໃຫ້ເລືອກ ເພື່ອທີ່ຈະໃຫ້ເຂົ້າໃຈງ່າຍຂຶ້ນ. ເຂົ້າມາຊ່ອງ D ກ່ອນ ແລ້ວກໍປ່ຽນນາມສະກຸນຂອງມັນເນາະ ເປັນຄອມມາ ນີ້ເນາະ. ເຂົ້າໄປທີ່ Land Project ເຂົ້າໄປຫາຂໍ້ມູນຂອງເຮົານັ້ນແຫຼະ Engineer Survey ເຫັນຂໍ້ມູນຂອງເຮົານີ້ເນາະ, ຕິກເອົາ ໂອເຄ ຕິກໂອເຄ ແລ້ວກໍຕິກເອົາເນາະ Overwrite ເພື່ອບໍ່ໃຫ້ມັນຈຳຂໍ້ມູນເກົ່າ ໂອເຄ. ຈາກນັ້ນກໍພິມຄຳສັ່ງຢູ່ຄີບອດ ຕົວ Z ຕົວ E ຕົວ Enter ຂໍ້ມູນຈຸດຂອງເຮົາກໍຈະໂຊຂຶ້ນມາແບບນີ້ເນາະ. ທີນີ້ເຮົາຈະໄປຮຽນຮູ້ກ່ຽວກັບການປ່ຽນສີຕົວເລກ ແລ້ວການປ່ຽນຮູບແບບ point ຕົວນີ້ເນາະ. ເຮົາຈະເຂົ້າມາທີ່ point ແລ້ວກໍເຂົ້າມາທີ່ edit point ແລ້ວກໍມາເຂົ້າ display properties ແລ້ວກໍພິມຄຳສັ່ງຕົວ A ຢູ່ຄີບອດ ກໍ Enter ນີ້ເນາະ. ຕົວນີ້ ອັນນີ້ກໍຄື text ກໍຄືສີແດງ ກໍຄືຕົວເລກນີ້ເນາະ. ຢາກປ່ຽນເປັນສີໃໝ່ກໍປ່ຽນໄດ້. ແລ້ວຕົວ R ຢາກປ່ຽນສີໃໝ່ເຮົາກໍປ່ຽນໄດ້, ຢາກປ່ຽນມັນກໍປ່ຽນໄດ້ ຕາມໃຈເນາະ. ຂ້າພະເຈົ້າຈະລອງປ່ຽນໃສ່ສີນີ້ເນາະ ສີອ່ອນ ໂອເຄ. ແລ້ວກໍມາເຂົ້າທີ່ marker, marker ກໍຄືຮູບແບບຂອງ point ນີ້ເນາະ. ສົມມຸດຂ້າພະເຈົ້າຕ້ອງການໃຊ້ເປັນໄມ້ບວກ ກໍຕິກໄມ້ບວກ, ຕ້ອງການໃຊ້ເປັນຮູບສີ່ຫຼ່ຽມນຳ ກໍຕິກເອົາ ແລ້ວກໍກົດໂອເຄເນາະ. ກໍຈະຂຶ້ນມາແບບນີ້ເລີຍ, ກໍຈະປ່ຽນໃຫ້ແບບນີ້. ທີນີ້ຖ້າຕ້ອງການລົບ point ລົບຂໍ້ມູນນີ້ເນາະ, ເຮົາກໍຈະເຂົ້າມາທີ່ point ຄືເກົ່າ, ກໍເຂົ້າມາທີ່ edit point ຄືເກົ່າ. ແລ້ວກໍມາເຂົ້ານີ້ເນາະ Erase ເນາະ. ສຳລັບການລົບຈະມີສອງວິທີເນາະ, ກໍຄືລົບທັງໝົດ ແລ້ວກໍ Select ເພື່ອທີ່ຈະລົບ. ສຳລັບລົບທັງໝົດກໍຄືກົດ ຄຳສັ່ງຢູ່ຄີບອດຕົວ A ແລ້ວກໍ Enter ກໍຈະລົບໃຫ້ທັງໝົດ. ໃນທີ່ນີ້ຂ້າພະເຈົ້າຈະລົບ ຈະ select ລົບ ກໍຄືກົດຕົວ Z Enter ແລ້ວກໍ select ເອົາຂໍ້ມູນທີ່ຕ້ອງການຈະລົບນີ້ນະ ແລ້ວກໍ Enter ມັນກໍຈະຫາຍໄປແບບນີ້ເນາະ. ໃນກໍລະນີຖ້າເຮົາຄ້ານໄປກັບຄືນໄປ ເອີ້ນຄຳສັ່ງຄືເກົ່າ ເຮົາກໍກົດ Enter ສອງບາດ ກໍຈະຕິດຄຳສັ່ງເກົ່າແບບນີ້ເນາະ. ເຮົາສາມາດ select ແລ້ວກໍລຶບອີກໄດ້ເລີຍນີ້ເນາະ. ທີນີ້ຂ້າພະເຈົ້າຈະໄປສອນກ່ຽວກັບການຊູມ. ບາງເທື່ອຂໍ້ມູນເຮົາມີຫຼາຍໆ ເຮົາຕ້ອງການທີ່ຈະຊູມເຂົ້າຫາຈຸດໃດຈຸດໜຶ່ງ ເຮົາກໍຕ້ອງໄດ້ປະຕິບັດຢ່າງນີ້ເນາະ. ເຂົ້າມາທີ່ Point ແລ້ວກໍເຂົ້າມານີ້ເນາະ Point Automate Utility Point Utility ເນາະ ແລ້ວກໍມາເຂົ້າເນາະ Zoom to Point ແລ້ວກໍຂຽນຄ່າ Point ໃສ່ ຂຽນຄ່າຕົວເລກນີ້ເນາະ. ຄື 46905 ຄ່າຕົວເລກອັນດັບທີເນາະ ກໍຄືສາມ ລືມເມື່ອກີ້ນີ້ເນາະ ຂຽນສາມ ກໍ Enter. ສົມມຸດເຮົາຕ້ອງການຊູມຫາຕົວນີ້ ແລ້ວກໍມາຂຽນຄ່າທີ່ເຮົາ ຄ່າໄລຍະຫ່າງຈາກ Point ຄືຄ່າຄວາມສູງທີ່ເຮົາຕ້ອງການທີ່ຈະເຂົ້າຫາ ເຮົາຈະຂຽນ 10 Enter ກໍຈະຊູມເຂົ້າໄປໃຫ້ເນາະ ໃນຈຸດທີສາມ. ນີ້ເຮົາຕ້ອງການຊູມຮອດຈຸດທີສີ່ ກໍເຮັດຄືເກົ່າ. ທີນີ້ຂ້າພະເຈົ້າຈະລົບທັງໝົດເນາະ ເຂົ້າມາ Point Edit Point Erase ແລ້ວກໍ A Enter ຂໍ້ມູນກໍຈະຫາຍໄປໝົດເລີຍແບບນີ້ເນາະ. ແລະ ຕໍ່ໄປຂ້າພະເຈົ້າຈະໄດ້ເອົາຂໍ້ມູນທີ່ເປັນ Notepad ມາ Add Point ເຂົ້າມາໃນໂປຣແກຣມເນາະ. ຕໍ່ໄປຄືເກົ່າ Import ຄືເກົ່າ Export ຄືເກົ່າ Import Point ຄືເກົ່າ. ເພາະວ່າຂ້າພະເຈົ້າມີຂໍ້ມູນທີ່ເປັນ Notepad ຢູ່ນຳນີ້ເນາະ ຂ້າພະເຈົ້າຈະໃຊ້ເພື່ອສອນໃຫ້ຮູ້ກ່ຽວກັບການສ້າງເສັ້ນ. ສຳລັບ Notepad ມັນຈະໃສ່ Format ເປັນຕົວສຸດທ້າຍນີ້ເນາະ PNEZD Space Delimited ນີ້ເນາະ ຕົວສຸດທ້າຍໝູ່ເລີຍ. ແລ້ວກໍເຂົ້າມາເລືອກຂໍ້ມູນ. ສຳລັບ Notepad ມັນຈະໃສ່ຕົວທີສອງນີ້ເນາະ PRN File ເນາະ. ຂໍ້ມູນ Notepad ກໍຈະຂຶ້ນມາແບບນີ້. ເຮົາຕິກເອົາ ແລ້ວກໍ Open ແລ້ວກໍໂອເຄ ກໍມາຕິກຄືເກົ່ານີ້ເນາະ. ຕົວນີ້ຈະເປັນຂໍ້ມູນຫຼາຍໜ້ອຍໜຶ່ງ ເພາະວ່າຂ້າພະເຈົ້າຈະໃຊ້ເພື່ອສອນກ່ຽວກັບການສ້າງເສັ້ນ Surface ກັບສ້າງເສັ້ນ Contour ຕ່າງໆ. ລໍຖ້າແປັບໜຶ່ງເນາະ. ຂໍ້ມູນກໍຄືຂໍ້ມູນທີ່ເຮົາສ່ອງກ້ອງມານັ້ນເອງ ຄືຂ້າພະເຈົ້າໄດ້ບອກໃນວິດີໂອທີ່ແລ້ວ. ລໍຖ້າແປັບໜຶ່ງເນາະ. ຂໍ້ມູນຫຼາຍກໍຈະດົນແດ່. ທີນີ້ກໍຄືເກົ່າ ພິມ Z E Enter. ຂໍ້ມູນຈະຂຶ້ນມາແບບນີ້ເນາະ. ອັນນີ້ຄືຂໍ້ມູນທີ່ພາກສະໜາມ, ຂໍ້ມູນພາກສະໜາມທີ່ໄດ້ລົງໄປສ່ອງກ້ອງສຳຫຼວດ, ສ່ອງກ້ອງລະດັບ, ນີ້ກໍຄືແລວທາງ. ຂ້າພະເຈົ້າຈະທຳການລົບອອກ, ຈົ່ງໃນສ່ວນໜຶ່ງໄວ້, ຈະເຂົ້າໄປ Point ຄືເກົ່າເນາະ. ສຳລັບການລົບຄືເກົ່າເລີຍ Edit Point Erase. ພິມ Z Enter ລົບອອກ select ເອົາພາກສ່ວນທີ່ບໍ່ຕ້ອງການ ນີ້ເນາະ. ຈັ່ງຊີ້ ແລ້ວກົດ Enter. ເຮົາຖ້າໃຫ້ມັນລົບ ເນາະ ກົດ Enter ສອງບາດ ເພື່ອໃຫ້ມັນຕິດຄຳສັ່ງເກົ່າ. ເຮົາກໍບໍ່ໄດ້ເສຍເວລາ ກົດ select ເອົາອີກ ຖ້າສົມມຸດເຮົາຕ້ອງການຢາກຈະລົບ. ນີ້ເນາະ ບໍ່ໜ້າເຊື່ອເນາະວ່າເຮົາຊິມາພໍ້ກັນ ຄົນຕັ້ງວ່າຈັກລ້ານ ພໍປານວ່າມີ ໃກ້ໆກໍໄດ້ເນາະ ກົດ Enter ອີກສອງບາດ select ເອົາ ໃຫ້ເຮົາເວົ້າຈາໃຫ້ຖືກຊະຕາ Enter ຖືກໃຈ ຈົນຕົກຫຼຸມ ຄວາມຮັກ ຂໍ້ມູນທີ່ຕ້ອງການ ນີ້ເນາະ Enter ສອງບາດ select ເອົາ ທີນີ້ກໍໄດ້ຂໍ້ມູນທີ່ຕ້ອງການແລ້ວເນາະ. ທີນີ້ກໍຈະມາເລີ່ມສ້າງເສັ້ນ surface ເນາະ. ສ້າງເສັ້ນ surface ເຂົ້າມາທີ່ນີ້ເນາະ Terrain Terrain ແລ້ວກໍມາເຂົ້າທີ່ນີ້ເນາະ Terrain Mode Terrain Mode Explode ເຂົ້າໄປ ແລ້ວກໍມາຄລິກຂວາໃສ່ Terrain ແລ້ວກໍມາເຂົ້າເນາະ Select New Surface ກໍມາຕິກໃສ່ນີ້ເນາະ ໄມ້ບວກ ມາຕິກໃສ່ໄມ້ບວກອີກ ແລ້ວກໍມາຄລິກຂວາໃສ່ Point File ແລ້ວກໍມາເຂົ້າ Add Points from AutoCAD Object ແລ້ວກໍມາເຂົ້າ Points ແລ້ວກໍພິມຄຳສັ່ງໃນຄີບອດຕົວ E Enter ແລ້ວກໍ select ເອົາຂໍ້ມູນ Enter ຈາກນັ້ນກໍມາຄລິກຂວາໃສ່ Surface ໜຶ່ງເນາະ ຄລິກຂວາໃສ່ ແລ້ວກໍມາເຂົ້າ Blur ແລ້ວກໍເນາະ Fill Fill ເຂົ້າ Fill ແລ້ວກໍມາຕິກເອົາ ເອົາພວກຕິກອອກ ມາປົດພວກຕິກນີ້ອອກເນາະ ຕິກອອກ ຕິກອອກ ຈົ່ງແຕ່ຕົວດຽວນີ້ໄວ້ເນາະ ຈົ່ງແຕ່ Choose Point File Data ໄວ້ ທີ່ເຫຼືອກໍປົດອອກໝົດເລີຍ ແລ້ວກົດໂອເຄ ນັ້ນກໍກົດໂອເຄ ແລ້ວກໍຕິກອອກ ແລ້ວກໍມາເຂົ້າ Terrain ຄືເກົ່າ ແລ້ວກໍມາເຂົ້າ Edit Surface ແລ້ວກໍມາເຂົ້າເນາະ Import 3D Lines ແລ້ວກໍກົດ Enter ມັນກໍຈະໄດ້ເສັ້ນ Surface ມາແລ້ວເນາະ ນີ້ເປັນເສັ້ນ Surface. ທີນີ້ກໍຈະມາລົບເສັ້ນ Surface ກໍຄືເຂົ້າມາ Terrain ຄືເກົ່າ ເຂົ້າມາ Edit Surface ແລ້ວກໍເນາະ Delete Line ລົບ Delete Line ແລ້ວກໍ Select ໄປ ນີ້ເນາະ ເຮົາຕ້ອງການລົບ ນີ້ ກົດ Enter ກໍ Select ເອົາອີກ. ກໍຍາກກໍເລື່ອນຊູມຂຶ້ນໃຫຍ່ໆ ກໍ Select ເອົາ ວ່ານີ້ເນາະ. ສ່ວນທີ່ບໍ່ຕ້ອງການເຮົາກໍລົບອອກ ເອົາສະເພາະເສັ້ນທີ່ຢູ່ໃນຈຸດແບບນີ້ເນາະ ເສັ້ນທີ່ຢູ່ນອກຈຸດເຮົາກໍຈະລຶບອອກ. ເອົາສ່ຳນີ້ກ່ອນເນາະ ມັນກໍເປັນການລົບເສັ້ນເຊີເຟສ. ຕໍ່ໄປເຮົາຈະໄປສ້າງເສັ້ນຄອນທົວ. ການສ້າງເສັ້ນຄອນທົວກໍເຂົ້າໄປທີ່ເທີເຣນ ແລ້ວກໍເຂົ້າເນາະ ຄອນທົວສະໄຕລ໌ແມເນເຈີ. ແລ້ວກໍມາເຂົ້ານີ້ເນາະ ຄອນທົວ ແລ້ວກໍມາຕິກເລືອກຢູ່ທີ່ນີ້ ແອັດວິຊັນ ແລ້ວກໍດຶງຕົວນີ້ຂຶ້ນເນາະ ໃຫ້ສຸດເລີຍ ຮອດ 10. ກໍສັງເກດເຫັນເນາະວ່າຮູບນີ້ມີການປ່ຽນແປງ ຄືຕົວນີ້ຈະເປັນການປັບໂຄ້ງເນາະ ໃຫ້ໂຄ້ງມັນຈະກວ້າງໆໜ້ອຍໜຶ່ງ ເປັນຕົວປັບໂຄ້ງ. ແລ້ວກໍເທັກສະໄຕລ໌ ອັນນີ້ກໍຄືສີຂອງຕົວເລກ ເຮົາສາມາດປ່ຽນໄດ້ ສີທີ່ຢູ່ໃນເສັ້ນນັ້ນເອງ ສີໃນຄອນທົວ ມັກເປັນສີໃໝ່ກໍໄດ້ຕາມໃຈເນາະ. ໂອເຄ ກົດໂອເຄ ເສັ້ນສີຂຽວເຂົ້າມາ ເສັ້ນຄອນທົວ. ທີນີ້ກໍໄປເຂົ້າເທີເຣນເທື່ອໜຶ່ງ ແລ້ວກໍມາເຂົ້ານີ້ເນາະ ເທີເຣນຄອນທົວ ກົດໂອເຄ ກົດເອັນເຕີ ມາແບບນີ້ເນາະ ນີ້ກໍຈະໄດ້ເສັ້ນຄອນທົວມາແບບນີ້ເນາະ. ນີ້ກໍຄືເສັ້ນຄອນທົວ. ທີນີ້ກໍຈະມາຮຽນຮູ້ວິທີການປິດເລເຢີເນາະ. ສຳລັບການປິດເລເຢີ ເຮົາຈະມາຕິກໃສ່ເສັ້ນທີ່ເຮົາຕ້ອງການຈະປິດ ຫຼືເຮົາຕ້ອງການປິດເສັ້ນເຊີເຟສ ກໍຈະມາຕິກໃສ່ເສັ້ນນີ້ເນາະ ກໍຈະຂຶ້ນມາຢູ່ທີ່ເລເຢີນີ້ເນາະ ກໍຈະຈື່ພາສາອັງກິດ ນີ້ມີໂຕ SRF ກໍຈະຕິກເຂົ້າມານີ້ເນາະ ກໍຈະມີ SRF ຕິກໃສ່ ແລ້ວກໍຕິກອອກ ກໍຈະຫາຍໄປນີ້ເນາະ ໄປແບບນີ້. ຖ້າເຮົາຕ້ອງການເປີດກໍຄືເກົ່າ ຕິກໃສ່ ກໍເປີດ ກໍກັບມາແບບນີ້ເນາະ. ຖ້າຕ້ອງການລຶບເສັ້ນຄອນທົວ ເຮົາກໍຕິກໃສ່ ກໍຈະຂຶ້ນມາເນາະວ່າ ຄອນ CONT ຄອນ ຕິກໃສ່ ກໍປິດເນາະ ຈະຫາຍໄປ. ນີ້ຄືການປິດເສັ້ນ. ຕ້ອງການປິດຕົວໃດກໍຕິກໃສ່ ແລ້ວກໍເລືອກນີ້ ແລ້ວກໍໄປປິດໄດ້ເລີຍ. ຖ້າປິດຕົວໃດ ຕົວຫັ້ນກໍຈະບໍ່ສາມາດໂຊຂຶ້ນມາໃຫ້ເຫັນນີ້ເນາະ. ອັນນີ້ກໍສຳເລັດເນາະ ສຳລັບການແອັດພອຍ ການລົບພອຍ ການຕົບແຕ່ງພອຍ ແລ້ວກໍການສ້າງເສັ້ນເຊີເຟສ ການສ້າງເສັ້ນຄອນທົວ ແລ້ວກໍການລົບເສັ້ນຕ່າງໆເນາະ. ວັນນີ້ກໍຈົບພຽງເທົ່ານີ້ ຂໍຂອບໃຈ.